Healthy Style by ຕູນຕູນ. ດຽວວັນນີ້ເຮົາມາພົບກັນໃນວິດີໂອມື້ທີໜຶ່ງ ພາຍໃຕ້ສະໂລແກນ ເຮົາມາລຸຍກັນເພື່ອຫຸ່ນດີໃນປີນີ້. ຫົວຂໍ້ທີ່ເຮົາຈະລົມກັນໃນມື້ນີ້ ເຮົາຈະມາຟັງ ຫຼືວ່າເຮົາຈະມາເວົ້າເຖິງຫົວຂໍ້ທີ່ວ່າ ມີສາເຫດໃດທີ່ເຮັດໃຫ້ຄົນຄົນໜຶ່ງທີ່ພ້ອມຈະລຸກຂຶ້ນມາປ່ຽນແປງຕົວເອງ ບໍ່ວ່າຈະເປັນທາງດ້ານຮ່າງກາຍ ແລະ ຈິດໃຈ ນັ້ນແມ່ນສາເຫດຫຍັງ? ເຮົາມາຟັງນຳກັນ. ສາເຫດທີໜຶ່ງນັ້ນກໍຄືມາຈາກຄວາມເພນ, ວິກິດ ຫຼືວ່າຄວາມເຈັບປວດ. ຄືຍົກຕົວຢ່າງວ່າ ເຮົາຮູ້ສຶກວ່າເຮົາສຸຂະພາບບໍ່ດີແລ້ວ, ແລ້ວເຮົາໄປຫາໝໍ, ໄປກວດສຸຂະພາບ, ແລ້ວເຈີວ່າເຮົາເປັນພະຍາດ, ເຮົາເປັນເບົາຫວານ, ເຮົາເປັນຄວາມດັນ ຫຼື ຮ້າຍແຮງກວ່າຫັ້ນ ເຮົາເປັນມະເຮັງ. ພຽງແຕ່ໄດ້ຍິນເທົ່ານີ້ແຫຼະ ແລ້ວເຈົ້າຄິດວ່າຄົນຄົນນັ້ນພ້ອມບໍ່ທີ່ຈະລຸກຂຶ້ນມາປ່ຽນແປງຕົວເອງ, ເບິ່ງແຍງດູແລສຸຂະພາບຂອງຕົວເອງ? ນັ້ນແຫຼະຄືສາເຫດທີ່ວ່າຄວາມເພນ, ຄວາມເຈັບປວດ ເຮັດໃຫ້ຄົນຄົນໜຶ່ງພ້ອມທີ່ຈະລຸກຂຶ້ນມາປ່ຽນແປງຕົວເອງ, ບໍ່ວ່າທາງດ້ານຮ່າງກາຍ ແລະ ຈິດໃຈ. ສາເຫດທີສອງ ຄືຍົກຕົວຢ່າງວ່າ ເຮົານັ່ງເບິ່ງເຟສບຸກ, ນັ່ງຫຼິ້ນຢູທູບ, ນັ່ງເບິ່ງອິນສະຕາແກຣມ, ເຫັນຮູບຟິດເນັດໂມເດວທີ່ເຂົາມີຫຸ່ນເຊັກຊີ, ມີຂາຫຼຽວ. ເຮົາຢາກຈະມີຫຸ່ນຫຸ່ນນັ້ນ, ເຮົາຕ້ອງການທີ່ຈະເປັນຄົນຄົນນັ້ນ. ນັ້ນກໍເປັນສາເຫດທີ່ເຮັດໃຫ້ເຮົາຕ້ອງການທີ່ຈະປ່ຽນແປງຕົວເອງ. ສາເຫດທີສອງນີ້ເຂົາເອີ້ນວ່າແຮງບັນດານໃຈ. ແຮງບັນດານໃຈທີ່ຈະຢາກມີໃນສິ່ງທີ່ເຮົາເຫັນ ຫຼື ເອີ້ນວ່າການຈິນຕະນາການທີ່ເຮົາຢາກມີ, ທີ່ເຮົາຢາກເປັນ ໃນສິ່ງທີ່ວ່າຄົນຄົນນັ້ນເຮົາຢາກຈະເປັນ. ສະນັ້ນແຫຼະຄືສອງສາເຫດທີ່ຕຸນຢາກໃຫ້ໝູ່ເພື່ອນທຸກຄົນລອງເອົາໄປຄິດ, ລອງເອົາໄປເບິ່ງກັບຊີວິດປະຈຳວັນຂອງເຮົາແຕ່ລະຄົນ ວ່າຈະມີສະຖານະການໃດທີ່ເຮັດໃຫ້ເຮົາພ້ອມທີ່ຈະລຸກຂຶ້ນມາປ່ຽນແປງຕົວເອງ, ບໍ່ວ່າທາງດ້ານຮ່າງກາຍ ແລະ ຈິດໃຈ. ໂອເຄ, ແລ້ວເຮົາພົບກັນໃນວິດີໂອຕໍ່ໄປຂອງມື້ຖັດໄປ. ບາຍບາຍ.